ສະບາຍດີທ່ານໝໍທຸກທ່ານ. ອັດຕາປົກຄຸມການໃຫ້ວັກຊີນມະເຮັງປາກມົດລູກຢູ່ເຂດຮັບຜິດຊອບຂອງທ່ານເປັນແນວໃດ? ດັ່ງທີ່ທ່ານຮູ້ວ່າ ໃນປັດຈຸບັນ ຕາຕະລາງການສັກວັກຊີນມະເຮັງປາກມົດລູກ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນສອງເຂັມ ສຳລັບເດັກຍິງອາຍຸ 10 ຫາ 17 ປີ. ເຮົາມີຂ່າວໃໝ່ມາສະເໜີ. ສຳລັບປີ 2024 ຕາຕະລາງການສັກວັກຊີນກັນມະເຮັງປາກມົດລູກ ຈະປ່ຽນຈາກສອງເຂັມມາເປັນໜຶ່ງເຂັມ. ວັກຊີນກັນມະເຮັງປາກມົດລູກແມ່ນຫຍັງ? ວັກຊີນກັນມະເຮັງປາກມົດລູກ ສາມາດປ້ອງກັນເດັກຍິງຈາກເຊື້ອໄວຣັສ Human Papilloma ຫຼື ເຊື້ອ HPV. ເຊື້ອ HPV ໂດຍສະເພາະສາຍພັນ 16 ແລະ 18 ເປັນສາເຫດຫຼັກທີ່ພາໃຫ້ເກີດມະເຮັງປາກມົດລູກ ແລະ ວັກຊີນກັນມະເຮັງປາກມົດລູກທີ່ມີພ້ອມໃຫ້ບໍລິການຢູ່ປະເທດເຮົາ ສາມາດປ້ອງກັນເຊື້ອ HPV ສາຍພັນທີ 6, 11, 16 ແລະ 18 ເຊິ່ງມີປະສິດທິພາບສູງໃນການປ້ອງກັນພະຍາດມະເຮັງປາກມົດລູກ. ແລະ ທ່ານອາດຈະຖາມວ່າ ຖ້າສັກວັກຊີນກັນມະເຮັງປາກມົດລູກໜຶ່ງເຂັມ ສາມາດປ້ອງກັນໄດ້ຄືກັນກັບສອງເຂັມບໍ່? ຄຳຕອບແມ່ນໄດ້ຄືກັນ. ບົດວິໄຈ ແລະ ຄົ້ນຄວ້າຫຼາຍໆບົດຊີ້ໃຫ້ເຫັນວ່າ ການສັກວັກຊີນມະເຮັງປາກມົດລູກໜຶ່ງເຂັມ ມີປະສິດທິພາບສາມາດປ້ອງກັນໄດ້ຄືກັນກັບສອງເຂັມ ແລະ ປັດຈຸບັນ ອົງການອະນາໄມໂລກກໍແນະນຳໃຫ້ສັກພຽງແຕ່ໜຶ່ງເຂັມ. ໃຜແມ່ນກຸ່ມເປົ້າໝາຍຂອງເຮົາ? ເດັກຍິງທຸກຄົນທີ່ມີອາຍຸ 10 ປີ ແລະ ເດັກຍິງທຸກຄົນອາຍຸ 11 ປີ ທີ່ພາດໂອກາດສັກວັກຊີນກັນມະເຮັງປາກມົດລູກໃນປີທີ່ຜ່ານມາ. ທ່ານຄວນຈະກະກຽມໃຫ້ບໍລິການວັກຊີນກັນມະເຮັງປາກມົດລູກຢູ່ເຂດຮັບຜິດຊອບຂອງທ່ານແນວໃດ? ສິ່ງທີ່ສຳຄັນທີ່ສຸດແມ່ນປະສານງານກັບໂຮງຮຽນ ແລະ ອຳນາດການປົກຄອງບ້ານ, ແຈ້ງທາງຄູອາຈານ ແລະ ນາຍບ້ານໃຫ້ຊາບກ່ຽວກັບຂະບວນການໃຫ້ວັກຊີນກັນມະເຮັງປາກມົດລູກ, ໂດຍແຈ້ງໃຫ້ເຂົາເຈົ້າຮູ້ກ່ຽວກັບການປັບປ່ຽນຕາຕະລາງສັກ ແລະ ກຸ່ມເປົ້າໝາຍສຳລັບປີນີ້. ວາງແຜນການເຄື່ອນໄຫວລົງສັກ ໂດຍແຈ້ງກັບທາງໂຮງຮຽນ ແລະ ບ້ານ ກ່ຽວກັບວັນທີ ແລະ ສະຖານທີ່ບໍລິການ. ສະຖານທີ່ອາດຈະເປັນຫ້ອງການຂອງອາຈານ ຫຼື ຫ້ອງຮຽນ. ສິ່ງສຳຄັນທີ່ສຸດ, ໃຫ້ປະສານງານກັບຄູອາຈານແຕ່ລະໂຮງຮຽນ, ໃຫ້ກະກຽມລາຍຊື່ເດັກຍິງເປົ້າໝາຍທີ່ເຂົ້າໂຮງຮຽນ ແລະ ບໍ່ໄດ້ເຂົ້າໂຮງຮຽນ. ພາຍຫຼັງທີ່ໄດ້ປະສານງານກັບຄູອາຈານ, ຢ່າລືມແຈ້ງການ ແລະ ປະສານໄປຫານາຍບ້ານ, ອາສາສະໝັກບ້ານ, ຊາວໜຸ່ມ, ແມ່ຍິງບ້ານ ເພື່ອຊ່ວຍຄົ້ນຫາເດັກຍິງໃນກຸ່ມເປົ້າໝາຍທີ່ບໍ່ໄດ້ເຂົ້າໂຮງຮຽນ. ເກັບກຳລາຍຊື່ເດັກຍິງໃນກຸ່ມເປົ້າໝາຍທີ່ບໍ່ໄດ້ເຂົ້າໂຮງຮຽນກັບນາຍບ້ານ ແລະ ແຈ້ງໃຫ້ເຂົາເຈົ້າມາສັກວັກຊີນຢູ່ໂຮງຮຽນພ້ອມ ຫຼື ແຈ້ງໃຫ້ເຂົາເຈົ້າໄປສັກຢູ່ໂຮງໝໍໃກ້ບ້ານ. ກະກຽມເຄື່ອນໄຫວລົງສັກຢາ, ກວດກາຄວາມພ້ອມທາງດ້ານວັກຊີນສຳລັບການລົງເຄື່ອນໄຫວຢູ່ໂຮງຮຽນ, ພ້ອມທັງກວດກາຄວາມພ້ອມດ້ານອຸປະກອນອື່ນໆ ເຊັ່ນ ກ່ອງນິລະໄພ, ເຂັມສັກຢາ, ສຳລີ, ແບບຟອມລາຍງານ ແລະ ກະເປົາແກ້ໄຂສຸກເສີນ ຫປພສ. ນຳໃຊ້ແບບຟອມລາຍງານທີ່ປັບປຸງລ່າສຸດ. ພາຍຫຼັງການໃຫ້ບໍລິການແລ້ວ, ຢ່າລືມປ້ອນຂໍ້ມູນທີ່ເປັນຜົນງານຂອງທ່ານລົງໃນລະບົບ DHIS2. ສຸດທ້າຍ, ທ່ານອາດຈະຖາມວ່າ ຖ້າເດັກຍິງໄດ້ຮັບວັກຊີນໜຶ່ງເຂັມຜ່ານມາແລ້ວ, ຄວນຈະໄດ້ຮັບອີກເຂັມສອງບໍ່? ຄຳຕອບແມ່ນ ບໍ່ຄວນໃຫ້. ຕາຕະລາງການໃຫ້ວັກຊີນກັນມະເຮັງປາກມົດລູກ ແມ່ນປ່ຽນຈາກສອງເຂັມມາເປັນໜຶ່ງເຂັມ. ອີກຄັ້ງໜຶ່ງ, ພວກເຮົາປັບປ່ຽນຕາຕະລາງສັກວັກຊີນກັນມະເຮັງປາກມົດລູກຈາກສອງເຂັມມາເປັນໜຶ່ງເຂັມ ແລະ ກຸ່ມເປົ້າໝາຍແມ່ນເດັກຍິງອາຍຸ 10 ປີ.